ສະບາຍດີ ທຸກຄົນ. ມື້ນີ້ມາພົບກັບເຮົາອີກແລ້ວເນາະ ຊ່ອງນົກສາວລາວເຊໂນ. ມື້ນີ້ນົກກັບແມ່ຊິພາທຸກຄົນມາມັດເຂົ້າເນາະ ຫຼັງຈາກທີ່ອັນເຮົາກ່ຽວເຂົ້າແລ້ວຝົນຕົກຮຳ. ຈັກມື້ເກາະຝົນຕົກຮຳ? ໂຢ ສີ່ຫ້າມື້. ສີ່ຫ້າມື້ ແລະ ມື້ນີ້ເຮົາກັບແມ່ຊິພາກັນມັດກັນ. ໃນໃຈຕອກ ເບິ່ງດູຕອກຫາ ນີ້ ຕອກ. ເຊິ່ງອັນແມ່ເປັນຄົນມັດ ນົກເປັນຄົນອັນເກັບ ເປັນມັດ ເກັບແບບວ່າເກັບກຳເຂົ້າອັນໂຮມກັນເນາະ ແລ້ວກໍໃຫ້ແມ່ມັດ. ເຮົາໄປເບິ່ງກັນເລີຍ. ໂອເຄ ໄປ. ນີ້ເຂົ້າຂອງເຮົາກໍປະມານນີ້ ເຂົ້າທີ່ກ່ຽວແລ້ວມີຢູ່ຫ້າໄຮ່ ຢູ່ເທິງມີສາມ. ຫຼັງຈາກມັດແລ້ວເຮົາກໍຊິໄປກ່ຽວຕໍ່ເນາະ. ແມ່ເພິ່ນວ່າເຂົ້າງາມໆ ວ່າຊັ້ນ. ນີ້ເບິ່ງເຂົ້າ ໂອ້ຍ ມີແຕ່ໝາກ ເປັນໂກນເປັນໂກນຢູ່. ນີ້ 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 ເຂົ້າງາມ ແຕ່ເສຍດາຍຝົນຕົກຮຳກ່ອນ. ກີ້ເພິ່ນວ່າຊິເອົາເຮັດເຂົ້າປູກ ເຮັດແນວພັນ. ນີ້ມາເບິ່ງແມ່ເຮົາມັດກັນເລີຍ ກໍຊິປະມານນີ້. ຕີນໄວ້ໃຫ້ມັນແຫ້ງເນາະ. ນີ້ເຂົ້າງາມໆ ເປັນໂກນຢູ່. ຮົາເບິ່ງແມ່ເຮົາມັດເຂົ້າກັນເລີຍ ກໍຊິປະມານນີ້. ແລ້ວເຮົາກໍປີນໄວ້ໃຫ້ແດດຖືກເນາະ. ນີ້ເຂົ້າຂອງເຮົາ ທຸກຄົນ ນີ້ເຮົາພາທຸກຄົນມາມັດເຂົ້າເນາະ ກັບແມ່ ແມ່ເປັນຄົນເກັບ ທຳອິດແມ່ເປັນຄົນມັດ ປ່ຽນແມ່ມັດ ປ່ຽນແມ່ມາໃຫ້ເກັບ ມັດມັນຊິເມື່ອຍກວ່າເກັບເປັນກຳແບບນີ້ເນາະ. ໄຮ່ທີໜຶ່ງເກັບແລ້ວໄປແລ້ວເນາະ ເຮົາມາຕໍ່ໄຮ່ທີສອງ ໄຮ່ທີສາມກັນເລີຍ. ເຂົ້າຝົນຕົກຮຳ ຝົນຕົກຮຳຕັ້ງແຕ່ວັນທີ 13 ຄືເຮົາປັດຈຸບັນ ຕອນນີ້ວັນທີ 18 ເບາະ 18 ຫຼື 19 ເຮົາກໍຊິໄດ້ເກັບ ເບິ່ງສະພາບ. ນີ້ຄືອຸປະກອນວາງໂທລະສັບຂອງເຮົາ ວາງກ້ອງຂອງເຮົາເນາະ. ນີ້ຄືຂາກ້ອງຂອງເຮົາ. ກ່ຽວ ຍັງແຕ່ຕົວມັນສູງຫັ້ນລະ ຕົວມັນອັນສຸກກ່ອນຫັ້ນ ກ່ຽວເບິດລະ ອອກພ້ອມກັນຢູ່ຫາສູງເນາະແຫຼະ. ເລີະໄວ້ຫາໃຫ້ ຊິບໍ່ເອົາເບິດດອກ ເຂົາປູກຫຼາຍໆ ແລ້ວກໍປູກດຳຊອກ. ກູກໍຊິເອົາວາງນີ້ນະ ເດເອີຍ. ກໍອີແກ່ນເລີງໄວ້ເນາະ ຖ້າຊິເລືອກເຮັດຢາແກ້. ຂອງກູກໍຍັງເລີງບໍ່ລະນະ ແມ່ນບໍ່ລະນີ້ ຂອງກູລະເລີງນີ້ ນີ້ເດ້. ເອີ ວາງໄຂ່ແກ່ນຂອງມຶງເນາະ ຂອງກູເບິດເດ້. ກູດຳກ້ອນເຂົາ. ເອີ ຂອງມຶງ. ໄຂ່ແກ່ນໃຫ້ມັນເລີງ ໄຂ່ແກ່ນໃຫ້ມັນເລີງ. ຊິ່ງຕອນນີ້ເຂົ້າທີ່ເຮົາເກັບໂຮມກັນກໍຍັງປະມານນີ້ເນາະ. ດຽວເຮົາຊິໄປມັດຊ່ວຍແມ່ກັນເລີຍ. ເຊິ່ງເຮົາກະມັດປະມານນີ້ເນາະ ແຮງເຮົາບໍ່ຄ່ອຍມີກະຈ້າ. ຫຼັງຈາກທີ່ເຮົາມັດເຂົ້າແລ້ວເນາະ ນີ້ເຂົ້າທີ່ເຮົາມັດແລ້ວນີ້ ນີ້ປະມານນີ້. ເຮົາກະ ນົກກັບແມ່ກະຊິໄປກ່ຽວເຂົ້າຕໍ່ເລີຍ. ນີ້ ເຂົ້າຂອງເຮົາຍັງ ເຂົ້າສຸກກະຍັງປະມານສາມໄຮ່. ນີ້ທາງນີ້ສາມໄຮ່ ສີ່ໄຮ່ ໄຮ່ທີສີ່ຢູ່ປູ້ນ ແຄມຫ້ອງພຸ້ນ. ກ່ຽວເຂົ້າແລງ ຄ້າຍໆຝົນຊິຕົກ. ໂອ້ຍ ຍ່າງ ຍ່າງວ່າ. ນີ້ເຂົ້າຂອງເຮົາ ຊິໄປໃສແມ່? ແລະຕອນນີ້ກຳລັງຂົນເຂົ້າ. ແລະນີ້ຄືບັນຍາກາດຍາມແລງ ເຮົາກຳລັງຊິໄປເອົາງົວເມືອຖຽງເນາະ ກັບແມ່. ດຽວເຮົາໄປກັນເລີຍ. ໂອ້ຍ ມື້ແລງ. ມື້ແລງ ມື້ແລງ ຄັນເດີ ຄັນເດີ. ເຮີ້ຍ. ເອົາໝໍ້ແດງກັບອີດຳ. ບັນຍາກາດຍາມແລງ ວ້າວ ທົ່ງນາປົ່ງ.